ສະບາຍດີທຸກຄົນ, ສະບາຍດີເດືອນເມສາເນາະ. ທຸກຄົນຈະຮູ້ແລ້ວແມ່ນບໍ່ວ່າເດືອນເມສາເປັນເດືອນແຫ່ງເທດສະການບຸນປີໃໝ່ລາວເນາະ ຫຼືວ່າກຸດສົງການບ້ານເຮົານັ້ນເອງເນາະ. ທາງເຮົາກະບໍ່ພາດເນາະ ທີ່ຈະມາເຮັດຄລິບວິດີໂອແຕ່ງໜ້າໃຫ້ກັບໂຕເອງເນາະ ເພື່ອທີ່ສ້າງຄວາມພ້ອມໃຫ້ກັບໂຕເອງນີ້ ໂດຍສະເພາະສາວໆເນາະ ທີ່ຈະອອກໄປຫຼິ້ນນ້ຳດ້ວຍຄວາມສົດໃສມ່ວນຊື່ນເນາະ. ກະຢາກຮູ້ແລ້ວວ່າແຕ່ງໜ້າລຸກນີ້ແນວໃດ ກໍໄປເບິ່ງໄດ້ເລີຍ. ແລະ ບາດນີ້ເນາະ ກໍເລີ່ມຕົ້ນຈາກການສີດສະເປນ້ຳແຮ່ ທີ່ຂາດບໍ່ໄດ້ເນາະ ກໍຈະຕ້ອງລົງກັນແດດກ່ອນເດີສາວໆ. ລະຮອງພື້ນມື້ນີ້ເນາະ ປານີກໍຈະໃຊ້ເປັນຂອງ Revlon Full Cover ເນາະ ໂຕນີ້ເປັນເນື້ອມູດເດີ ເປັນຜະລິດຕະພັນທີ່ອອກໃໝ່ລ່າສຸດເລີຍຕອນນີ້ເນາະ. ປານີກໍຈະໃຊ້ນິ້ວມືມະຫັດສະຈັນນີ້ແຫຼະ ເກ່ຍເນາະ ໂດຍການກົດຢ້ຳກົດຢ້ຳ ເພື່ອໃຫ້ເນື້ອຂອງຮອງພື້ນມັນແນບນຽນເຂົ້າໄປກັບຜິວໜ້າຂອງເຮົານັ້ນເອງ. ຊ່ວງນີ້ເນາະ ໜ້າຂອງປານີກໍຈະມີສິວເປັນບາງບ່ອນ ແລ້ວກໍມີຮອຍຄ້ຳກ້ອງຕາແບບຊີ້ເນາະ. ປານີກໍຈະຄ່ອຍໆເພີ່ມເນາະ ເນື້ອຮອງພື້ນລົງໄປອີກໜຶ່ງຊັ້ນ ສະເພາະບ່ອນທີ່ເຮົາຕ້ອງການປົກປິດເພີ່ມເດີ. ສຳລັບ Contour Shading ມື້ນີ້ເນາະ ປານີເລືອກໃຊ້ເປັນ Revlon Full Cover ທີ່ມີສີເຂັ້ມຂຶ້ນມາເນາະ ເບີ 330 ໂຕນີ້ມາສ້າງໂຄງໜ້າເນາະ ເພື່ອໃຫ້ມີມິຕິແບບເປັນທຳມະຊາດ. ແລ້ວເຮົາກໍຈະມາເນາະ ຕົບດ້ວຍແປ້ງຝຸ່ນຈາກ Revlon ເຊັ່ນດຽວກັນ. ເນື່ອງຈາກທາງເຮົາເນາະ ຕ້ອງການລຸກທີ່ມັນໃສໆແດ່ເນາະ ເພາະສະນັ້ນປານີຈະບໍ່ລົງເປັນແປ້ງຜະສົມຮອງພື້ນເດີ ຈະລົງພຽງແຕ່ແປ້ງຝຸ່ນເບົາໆທົ່ວໜ້າກໍພໍເນາະ ເພາະວ່າຄຣີມຮອງພື້ນມັນກໍມີຄວາມແມັດ ແລະ ຄວາມແໜ້ນຢູ່ແລ້ວນະ. ແລະ ທີ່ພິເສດເນາະ ເປັນຄໍເລັກຊັນໃໝ່ລ່າສຸດກໍຄື Revlon Kiss Lip Tint ເນາະ ປານີເລືອກມາເປັນສີແດງຊ້ຳເນາະ ລະໃໝ່ໆສົດໆເລີຍ. ໂຕນີ້ຈະຕ້ອງໝຸນໆແບບນີ້ເນາະ ເພື່ອໃຫ້ສີມັນອອກມາ. ປານີຈະໃຊ້ລົງໄປທີ່ເປືອກຕາເນາະ ໂດຍໃຊ້ມືໃນການເກ່ຍເດີ. ແລ້ວກໍຢ່າລືມເນາະ ຕ້ອງໃສ່ເສັ້ນຕາທາງລຸ່ມພ້ອມເນາະ. ແລະ ເຮົາຍັງບໍ່ມີຄວາມພໍໃຈກັບສີຕາເນາະ ປານີຂໍໃຊ້ເປັນພາເລັດໃໝ່ Insider ຂອງ Revlon ເນາະ. ໂຕນີ້ປານີເລືອກໃຊ້ເປັນສີນ້ຳຕານເຂັ້ມເນາະ ມາແຕ້ບໍລິເວນຫາງຕາເນາະ ລະກະເສັ້ນກ້ອງຕາເນາະ. ແລ້ວກໍຈະໃຊ້ເປັນສີອ່ອນເນາະ ມາໃສ່ບໍລິເວນຫົວຕາເຖິງກາງຕາເນາະ ເພື່ອໃຫ້ຕາຂອງເຮົາມີມິຕິນັ້ນເອງ. ຫຼັງຈາກນັ້ນກໍຂຽນອາຍໄລເນີເນາະ ແຕ່ວ່າຂໍເປັນອີ່ຫຍັງທີ່ມັນກັນນ້ຳແດ່ກໍດີເດີ. ແລ້ວກໍມາຕໍ່ດ້ວຍການປັດຂົນຕາເນາະ ຈາກ Revlon Volumizing ໂຕນີ້ກໍຖືວ່າກັນນ້ຳໄດ້ດີພໍສົມຄວນເນາະ. ຈາກນັ້ນເຮົາກໍມາຂຽນຄິ້ວກັນເນາະ ຂໍເລີຍ ຂໍໄອເທັມທີ່ວ່າຄ່ອນຂ້າງທີ່ຈະຕິດທົນ ແລ້ວກໍກັນນ້ຳເນາະ. ປານີເລືອກໃຊ້ເປັນຂອງ Novo ນັ້ນເອງ. ໂຕນີ້ຂຽນດີເນາະ ແລ້ວກໍຕິດທົນອີກ. ເກັບລາຍລະອຽດຂອງຊົງຄິ້ວດ້ວຍການໃຊ້ແປງເນາະ ກັບເນື້ອຮອງພື້ນ Revlon ໂຕເກົ່າເລີຍ. ມາຕໍ່ດ້ວຍການປັດແກ້ມສາວໆ ປານີເລືອກໃຊ້ເປັນສີສົ້ມອອກແດງເນາະ ຈະເລືອກປັດບໍລິເວນແບບວ່າໂໜກແກ້ມເລີຍທຸກຄົນ ແບບປັດສູງໆເລີຍນະ ມັນຈະເຮັດໃຫ້ໜ້າຂອງເຮົາມີຄວາມສົດໃສຂຶ້ນອີກ. ເຖິງວ່າເນາະ ເຮົາຈະແຕ່ງໜ້າໄປຫຼິ້ນນ້ຳ ເຖິງວ່າເຮົາຮູ້ແລ້ວວ່າມັນຈະອອກ ແຕ່ເຮົາກໍຢາກຈະທາເນາະ. ປານີໃຊ້ຂອງ The Balm Luminizer Sister ມາໄຮໄລໜ້າເລີຍ. ມາເຖິງເນາະ ຂັ້ນຕອນການທາລິບສະຕິກ ປານີກໍຈະໃຊ້ເປັນ Revlon Kiss Lip Tint ໂຕນີ້ເລີຍເນາະ ມາທາແລ້ວຈະໃຊ້ນິ້ວມືໃນການເກ່ຍ ແລະ ໃຊ້ຄຣີມຮອງພື້ນໃນການເກັບສ່ວນເກີນໃນຂອບປາກນັ້ນເອງ. ທັງໝົດນີ້ເນາະ ໄດ້ລຸກທີ່ວ່າອອກມາໜ້າຮັກສົດໃສແບບນີ້ຫຼືບໍ່ເນາະ ກະຕ້ອງຂໍຂອບໃຈທາງ Revlon ລາວອີກເທື່ອໜຶ່ງເນາະ ທີ່ໄດ້ສົ່ງເຄື່ອງສຳອາງດີໆ ມີຄຸນນະພາບແບບນີ້ມາໃຫ້ປານີໄດ້ລອງຫຼິ້ນລອງໃຊ້ກັນເບິ່ງເນາະ. ສຳລັບສາວໆຜູ້ໃດທີ່ວ່າສົນໃຈ ແລະ ກະຢາກມີໄວ້ໃນຄອບຄອງ ຂໍເຊີນໄປຫຼິ້ນໄປລອງ ຫຼືວ່າໄປຊື້ຫາໄດ້ເນາະ ທີ່ເຄົາເຕີ Revlon ລາວທຸກສາຂາເລີຍເນາະ. ສຳລັບມື້ນີ້ ຄລິບນີ້ກໍຕ້ອງຂໍອວຍພອນໃຫ້ທຸກຄົນໂຊກດີປີໃໝ່ ແລະກະຫຼິ້ນປີໃໝ່ດ້ວຍຄວາມລະມັດລະວັງ ແລະກະມີຄວາມສຸກ. ສະບາຍດີ ບາຍບາຍ. ພາະວ່າເຮົາແຕ່ງໜ້າແລ້ວເນາະ, ດຽວຈະມີການພິສູດເລັກໆນ້ອຍໆເນາະ ໂດຍການສີດສະເປນ້ຳແຮ່ອັດໆໆເຂົ້າໄປເນາະ ໃຫ້ເຕັມທີ່ເລີຍວ່າ ຮອງພື້ນຂອງເຮົາ ຫຼື ຜະລິດຕະພັນທີ່ຢູ່ເທິງໜ້ານີ້ ມັນຈະຍັງມີຄວາມຄົງທົນຢູ່ບໍ່ເນາະ. ດຽວຈະສີດໄປເລື້ອຍໆເລີຍເນາະ. ສີດໄປປະມານເຄິ່ງຂວດເນາະ. ຕອນນີ້ແບບວ່າໜ້າຊຸ່ມຊ່ຳໄປດ້ວຍນ້ຳ. ຮູ້ສຶກວ່າເນາະ ແຮ່ງຖືກນ້ຳ ແຮ່ງນຽນ ແຮ່ງອີ່ຫຍັງປະມານນີ້ນະ. ອັນນີ້ຫັ້ນເດເນາະ ມາສຄາຣາກໍບໍ່ໄດ້ເຍີ້ມເດ້ເພິ່ນ. ເອົາໃໝ່ ສີດອີກ. ເຮີ້ຍ ມີຄວາມດີ ມີຄວາມມັກວ່າ. ຄັກໆໆ ເອົາໄປລອງເບິ່ງເດີທຸກຄົນ. ໃສ່ແທ້ລະບັດນີ້.